ຊົນເຜົ່າສ່ວນນ້ອຍຢູ່ສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວຊຸມຊົນ. ແຂວງກວາງງາຍຂອງສາທາລະນະລັດສັງຄົມນິຍົມຫວຽດນາມ ເປັນທ້ອງຖິ່ນໜຶ່ງທີ່ມີປະຊາຊົນເຜົ່າສ່ວນນ້ອຍຈຳນວນຫຼວງຫຼາຍ ດຳລົງຊີວິດຢູ່ດ້ວຍຄຸນຄ່າວັດທະນະທຳອັນເປັນເອກະລັກພິເສດຂອງເຂົາເຈົ້າ. ມັນບໍ່ພຽງແຕ່ເປັນການຮັກສາຢູ່ໃນການດຳລົງຊີວິດລວມເທົ່ານັ້ນ ແລະ ພາຍໃນໄລຍະ 2-3 ປີຜ່ານມານີ້ ມີຫຼາຍຄອບຄົວຊົນເຜົ່າສ່ວນນ້ອຍຢູ່ແຂວງກວາງງາຍ ກໍໄດ້ມີການລົງທຶນພັດທະນາການທ່ອງທ່ຽວແບບຊຸມຊົນ, ເຊິ່ງວິທີການດັ່ງກ່າວບໍ່ພຽງແຕ່ເປັນການອະນຸລັກສິລະປະວັດທະນະທຳສະເພາະຂອງຊົນເຜົ່າເທົ່ານັ້ນ, ແຕ່ຍັງເປັນການເປີດກວ້າງໃນການທຳມາຫາກິນໃໝ່ທີ່ມີຄວາມຍືນຍົງຕື່ມອີກ. ຕົວຢ່າງ ສິລະປິນ ອາບິວ ເປັນຄົນທຳອິດທີ່ໄດ້ນຳໜ້າພັດທະນາການທ່ອງທ່ຽວຊຸມຊົນຢູ່ໝູ່ບ້ານພຣີຄີ ຕາແສງ ນອກເບ. ພາຍໃນ 10 ປີຜ່ານມາ, ເພິ່ນໄດ້ປັບປຸງພື້ນທີ່ທີ່ຢູ່ຂອງຄອບຄົວ, ຫັນເອົາບ່ອນນີ້ໃຫ້ກາຍເປັນພິພິທະພັນທີ່ມີຊີວິດ, ມີການສະແດງວັດທະນະທຳບານາ, ໃນນັ້ນເຄື່ອງເຮືອນທຸກຊະນິດ, ຮູບພາບແຕ່ລະອັນ ລ້ວນແຕ່ມີຄວາມຕິດພັນກັບເລື່ອງລາວວັດທະນະທຳຂອງຊົນເຜົ່າບານາ. ຮອດປີ 2020 ສະຖານທີ່ທ່ອງທ່ຽວຊຸມຊົນເອບິວ ກໍໄດ້ຮັບການຮັບຮອງເປັນສະຖານທີ່ທ່ອງທ່ຽວລະດັບແຂວງ, ແຕ່ລະປີຕ້ອນຮັບນັກທ່ອງທ່ຽວໄດ້ຫຼາຍຮ້ອຍຄົນ. ສິລະປິນເອບິວໃຫ້ຮູ້ຕື່ມອີກວ່າ, ຕົນເອງເປັນຄົນຊົນເຜົ່າເດີມຢູ່ທີ່ນີ້, ເຂົ້າໃຈທຸກການເຄື່ອນໄຫວວັດທະນະທຳ. ໃນເມື່ອກ່ອນເຄີຍໄດ້ຟັງປູ່ຍ່າເລົ່າໃຫ້ຟັງກ່ຽວກັບວັດທະນະທຳຂອງຊົນເຜົ່າ, ສະນັ້ນຕົນເອງກໍໄດ້ລົງມືເຮັດເອງ. ຖ້າບໍ່ເຮັດເຊັ່ນນີ້ກໍຈະບໍ່ສາມາດຮັກສາໄດ້ ຫຼື ອະນຸລັກວັດທະນະທຳນີ້ໄວ້ໄດ້ ແລະ ນັບມື້ມັນຈະເຫີນຫ່າງອອກໄປເລື້ອຍໆ. ໃນຂະນະດຽວກັນ, ທ້າວເອມິນກໍເປັນຜູ້ໜຶ່ງທີ່ມີຄວາມຄິດຢາກປ່ຽນແປງການທຳມາຫາກິນຂອງຄອບຄົວ ແລະ ພໍ່ແມ່ພີ່ນ້ອງໃນໝູ່ບ້ານ, ຈຶ່ງໄດ້ເລືອກເອົາເສັ້ນທາງການເລີ່ມອາຊີບໃໝ່ໃນຮູບແບບການທ່ອງທ່ຽວຊຸມຊົນ ໂຮມສະເຕ ປີ 2021. ລາວໄດ້ລົງທຶນ 150 ລ້ານດົງ ປັບປຸງເຮືອນຮ້ານສາມຫຼັງ, ສາມາດຮັບນັກທ່ອງທ່ຽວໄດ້ 20 ຄົນຕໍ່ຄືນ. ນອກນັ້ນຍັງມີປະຊາຊົນຊົນເຜົ່າສ່ວນນ້ອຍຢູ່ກວາງງາຍຫຼາຍຄົນ ກໍໄດ້ຫັນມາພັດທະນາການທ່ອງທ່ຽວແບບຊຸມຊົນເຊັ່ນດຽວກັນ.